ທີ ຜ່ານທາງເຟສບຸກແຟນເພຈ ມິສມົ້ງລາວ ມົ້ງລາວນິວເຢຍດ້ວຍ. Thiab kuj nyob zoo rau cov niam cov txiv cov phooj ywg sawv daws uas kuj tseem saib saib peb thaij thoj xov nyob rau tom vaj tom tsev los ntawm tus Facebook thiab uas yog hais tias Hmoob Laus thiab Hmoob Laus New Year yom. ເຈົ້າ ສຳລັບຄ່ຳຄືນນີ້ ຂ້າພະເຈົ້າ ໄຊຍະສິດ ແກ້ວວິໄລ ຮູ້ສຶກເປັນກຽດຢ່າງຍິ່ງ ທີ່ໄດ້ຮັບໜ້າທີ່ດຳເນີນລາຍການເປັນພິທີກອນໃນມື້ນີ້ ພ້ອມດ້ວຍ Zoo Xeem Vwj uas yog sawv cev los hais nyob rau saum sam thiaj no. ເຈົ້າ ເຊິ່ງກ່ອນທີ່ຈະກ້າວເຂົ້າສູ່ວາລະຂອງພວກເຮົາຢ່າງເປັນທາງການ ຂ້າພະເຈົ້າຈະຂໍອະນຸຍາດກ່າວຕ້ອນຮັບແຂກຜູ້ໃຫຍ່ພາກສ່ວນລັດ ເຊິ່ງເປັນແຂກກິດຕິມະສັກຜູ້ມີກຽດທີ່ເຂົ້າຮ່ວມງານປະກວດມິສມົ້ງລາວປະຈຳປີ 2025 ຂອງພວກເຮົາ. Muaj tej peb los mus koom rau peb lub koom txoos hmo no yom, kuj yog muaj tsoom uas tau tuaj koom nyob rau ntawm no tseem ceeb coob leej thiab. ເຈົ້າ ຂໍກ່າວຕ້ອນຮັບທ່ານ ຈະເລີນ ເຢຍເປົາເຮີ ກຳມະການສູນກາງພັກ ຮອງປະທານສະພາແຫ່ງຊາດ ຂໍໃຫ້ກຽດເຂົ້າຮ່ວມ ຂໍສະແດງຄວາມຊົມເຊີຍ. ທ່ານ ມານົດ ເມືອງວົງ ຮັກສາການຫົວໜ້າກົມຂະບວນການສັງຄົມ ຂໍໃຫ້ກຽດເຂົ້າຮ່ວມ. ທ່ານ ສົມເລົ່າ ຍົກດູ ເລຂາພັກນະຄອນຫຼວງວຽງຈັນ ຂໍໃຫ້ກຽດເຂົ້າຮ່ວມ. ທ່ານ ສາຍສຳພັນ ຈັນປະວົງ ປະທານບໍລິສັດລາວສຳພັນພັດທະນາຈຳກັດ ຂໍໃຫ້ກຽດເຂົ້າຮ່ວມ. ທ່ານ ທອງວິໄລ ລິດທິເດດ ປະທານບໍລິສັດລາວການຄ້າ ແລະ ປຸງແຕ່ງແຮ່ທາດຈຳກັດ ແລະ ປະທານຈັດງານບຸນໜອງແມ່ເຈົ້າ ຂໍໃຫ້ກຽດເຂົ້າຮ່ວມ. ທ່ານ ປະລິນຍາເອກ ໂຊກ ໄຊຊົງ ປະທານກອງປະກວດນາງສາວຊົນເຜົ່າມົ້ງລາວ ຂໍໃຫ້ກຽດເຂົ້າຮ່ວມ. ທ່ານ ສົມຫວັງ ສົມຊົງ ປະທານອຳນວຍການຈັດງານບຸນໜອງແມ່ເຈົ້າ ຂໍໃຫ້ກຽດເຂົ້າຮ່ວມ. ທ່ານ ສາດສະດາຈານ ດຣ. ພູວົງ ພາວິສິດ ເຈົ້າຂອງຮ້ານຄຳພູວົງ ແລະ ສວນພຶກສາ ຂໍໃຫ້ກຽດເຂົ້າຮ່ວມ. ທ່ານ ນາງ ມະນີວັນ ເຢຍເປົາເຮີ ຮອງປະທານກຳມາທິການວັດທະນະທຳສັງຄົມສະພາແຫ່ງຊາດ ຂໍໃຫ້ກຽດເຂົ້າຮ່ວມ. ເຈົ້າ ແລະ ນີ້ກໍຄືລາຍຊື່ບັນດາແຂກກິດຕິມະສັກຜູ້ຊົງກຽດທີ່ໄດ້ເຂົ້າຮ່ວມງານຂອງເຮົາໃນຄັ້ງນີ້ ຂໍສະແດງຄວາມຊົມເຊີຍດ້ວຍ. ເຈົ້າ ແລະ ສິ່ງທີ່ຂາດບໍ່ໄດ້ນັ້ນກໍຄື ໄດ້ຮັບການຊີ້ນຳການຈັດງານຈາກກົມຂະບວນການຊາວໜຸ່ມ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ຂໍສະແດງຄວາມຊົມເຊີຍ. ເຈົ້າ ເຊິ່ງວ່າງານດີໆແບບນີ້ຈະເກີດຂຶ້ນບໍ່ໄດ້ເລີຍ ຖ້າຫາກວ່າຂາດຜູ້ໃຫ້ການສະໜັບສະໜູນໃຈໃຫຍ່ໃຈດີ ອຸປະຖຳຄ້ຳຊູໃນການຈັດງານຂອງພວກເຮົາ. ຕ້ອງຂໍຂອບໃຈມາຍັງທະນາຄານການຄ້າຕ່າງປະເທດລາວ, ຮ້ານຄຳພູວົງ, ທະນາຄານຮ່ວມພັດທະນາ, ບໍລິສັດລາວສຳພັນພັດທະນາຈຳກັດ, ບໍລິສັດລາວການຄ້າ ແລະ ປຸງແຕ່ງແຮ່ທາດຈຳກັດຜູ້ດຽວ. ບໍລິສັດດີໆ ທີ່ຮ່ວມເສຍຄຳໃຈ ສວນພຶກສາ, ບໍລິສັດເບຍລາວຈຳກັດ, ໂຮງງານບົດດຽກຂອງກາໃສສະອາດ, ສູນເຕີມເປົ້າວິຊາຊີບຈີ່ປຶງ. ຂໍຂອບໃຈໂຮງງານທັກເຊວ ເຄື່ອງຫັດຖະກຳເຜົ່າມົ້ງ ນາງເຢຍເທົາ ຕຸກ ປທ. ຂໍຂອບໃຈລາວໂທລະຄົມ, ຢູນິເທວ, ETL, ວັນນາລີ ວຽນທຽນ. ລູກຄື ດອກຈຳປາ ນ້ອງສອລາວ IDSC ຄືຊາວຄຳເຈົ້າ ລາຕີເຕົາງານ ເອັມຄູ ໂຊໂພຍເດັນ ຊາເຈຍຄຳເຈົ້າ ລິຊີ ແລນລໍລີ. ຂໍຂອບໃຈ ວ້າວດາລາ ມ່ວນ ແລະ ດາກອນມີເດຍລາວ ແລະ ນີ້ກໍຄືບັນດາຜູ້ທີ່ໃຫ້ການສະໜັບສະໜູນການຈັດງານໃນຄັ້ງນີ້. ຂໍສຽງຕົບມືອີກຄັ້ງໜຶ່ງໃຫ້ຜູ້ສະໜັບສະໜູນຂອງພວກເຮົາ. ເຈົ້າ ເຊິ່ງກ່ອນທີ່ຈະກ້າວເຂົ້າສູ່ໃນວາລະການປະກວດຂອງພວກເຮົາ ແລະ ສິ່ງທີ່ສຳຄັນທີ່ຂາດບໍ່ໄດ້ ນັ້ນກໍຄືຄະນະກຳມະການຜູ້ຊົງຄຸນນະວຸດ ເຊິ່ງເປັນຄະນະກຳມະການກິດຕິມະສັກທີ່ຈະໃຫ້ການຕັດສິນໃນການປະກວດນາງສາວຊົນເຜົ່າມົ້ງລາວ ຫຼືວ່າມິສມົ້ງລາວປະຈຳປີ 2025 ນັ້ນເອງ. ເຊິ່ງຄະນະກຳມະການຜູ້ຊົງຄຸນນະວຸດທີ່ໃຫ້ກຽດເຂົ້າຮ່ວມໃນການຕັດສິນໃນຄັ້ງນີ້ ໂດຍທ່ານນາງ ກິ່ງຕາວານ ທອງວິດາວອນ ຫົວໜ້າພະແນກແຂ່ງຂັນສູນກາງຊາວໜຸ່ມປະຊາຊົນປະຕິວັດລາວ ກໍໃຫ້ກຽດເຂົ້າຮ່ວມ. ສະຫະພັນແມ່ຍິງລາວ ກໍໃຫ້ກຽດເຂົ້າຮ່ວມ. ຍ້ອນບຸນສູງຂອງໃຈສອນ ເພີ່ມວັນທູຈີ ບັນຊີດ້ານສະຫະພັນຄົນງານລາວ. ທ່ານນາງ ສີເມືອງ ນຽມວານິດ ຫົວໜ້າພະແນກປົກປ້ອງສິດ ແລະ ຜົນປະໂຫຍດສູນກາງແນວລາວສ້າງຊາດ ກໍໃຫ້ກຽດເຂົ້າຮ່ວມ. ນຽມເຜົ່າ ສີເມືອງ ນຽມວານິດ ເພີ່ມວັນ ປອດໄພໃຈ ເຈົ້າທີ່ເໜືອບັນຊີດ້ານລາວສ້າງຊາດ ຜູ້ເຕົາຕົກລົງ. ທ່ານນາງ ແກ້ວມະນີ ລິດທິເດດ ຮອງປະທານບໍລິສັດລາວການຄ້າ ແລະ ປຸງແຕ່ງແຮ່ທາດຈຳກັດ ແລະ ຮອງປະທານການຈັດງານບຸນນ້ອງແປ້ເຈົ້າ ກໍໃຫ້ກຽດເຂົ້າຮ່ວມ. ນຽມເຜົ່າ ແກ້ວມະນີວັນ ສິດທິເດດ ລູກຄ້າບໍລິສັດລາວດ້ານລວດ ເຮັດຫົວຂອງເຂົາຄືຈຳກັດ ຜູ້ເຕົາຕົກລົງ. ທ່ານນາງ ຢາທ້າວ ຕົກ ປທ ໂຮງງານປັກແຊວເຄື່ອງຫັດຖະກຳເຜົ່າມົ້ງ ກໍໃຫ້ກຽດເຂົ້າຮ່ວມ. ນຽມເຜົ່າ ຢາທ້າວ ຕົກ ປທ ຊາວຫົວເຂົາເຈົ້າມອງເດີ ຊາວເຂົາເຈົ້າມອງເດີ ແມ່ໃຫ້ມອງຜູ້ເຕົາຕົກລົງເທຍ. ທ່ານນາງ ນ້ອຍ ເຫຼົ່າຈົງຊົວ ນາງສາວຊົນເຜົ່າມົ້ງລາວປະຈຳ ກໍໃຫ້ກຽດເຂົ້າຮ່ວມ. ຕຸງຊາຍ ຕົ້ນຊົວ ນ້ອຍ ເຫຼົ່າຈົງຊົວ ຜູ້ເຕົາຕົກລົງເທຍ. ທ່ານນາງ ຊົວ ຈົວທ້າວ ນາງສາວເຜົ່າມົ້ງລາວປະຈຳປີ 2024 ກໍໃຫ້ກຽດເຂົ້າຮ່ວມ. ຕຸງຊາຍ ຊົວ ຈົວທ້າວ ຕຸງຊາຍ ເດີ ແມ່ໃຫ້ມອງເດີ ຕຸງຊາຍ ຕົ້ນຊົວ ນ້ອຍ ເຫຼົ່າຈົງຊົວ ຜູ້ເຕົາຕົກລົງ. ທ່ານນາງ ສຸດທິດາ ຈັນມະວົງ ຄອບຄົວທ່ານ ສາຍສຳພັນ ຈັນມະວົງ ບໍລິສັດລາວສຳພັນພັດທະນາຈຳກັດ ກໍໃຫ້ກຽດເຂົ້າຮ່ວມ. ນຽມເຜົ່າ ສຸດທິດາ ຈັນມະວົງ ດີນັກເດີ ສາຍສຳພັນ ຈັນມະວົງ ບໍລິສັດລາວສຳພັນ ຈີຄອຈຳກັດ ຜູ້ເຕົາຕົກລົງ. ເຈົ້າ, ເຊິ່ງນີ້ກໍຄືການແນະນຳຄະນະກຳມະການຜູ້ຊົງຄຸນນະວຸດ. ສຳລັບມື້ນີ້ ຄະນະກຳມະການຂອງພວກເຮົາກໍຄົງໄດ້ເຮັດວຽກໜັກກັນຢ່າງແນ່ນອນ ເພື່ອທີ່ຈະຕັດສິນ ແລະ ເລືອກເຟ້ນເອົາຜູ້ທີ່ເໝາະສົມກັບຕຳແໜ່ງມິສມົ້ງລາວ ຫຼືວ່ານາງສາວຊົນເຜົ່າມົ້ງລາວປະຈຳປີ 2025 ນັ້ນເອງ. ເຈົ້າ, ກ່ອນທີ່ເຮົາຈະໄປພົບກັບຜູ້ເຂົ້າປະກວດທັງ 16 ໝາຍເລກ, ຂ້າພະເຈົ້າຢາກຂໍເຊັກສຽງຂອງກອງເຊຍກັນກ່ອນ. ພ້ອມແລ້ວຫຼືຍັງທີ່ຈະພົບກັບຜູ້ເຂົ້າປະກວດທັງ 16 ໝາຍເລກ? ຂໍສຽງກອງເຊຍແດ່. ເຊື່ອວ່າກອງເຊຍຂອງພວກເຮົາກໍຄົງຢາກຈະພົບພໍ້ກັບຜູ້ເຂົ້າປະກວດທັງ 16 ໝາຍເລກແລ້ວ. ເຊິ່ງວ່າໃນລຳດັບຕໍ່ໄປ ເຮົາຈະໄດ້ມາພົບກັບນາງສາວຊົນເຜົ່າມົ້ງລາວ 16 ໝາຍເລກ ເຊິ່ງມາໃນຊຸດມົ້ງແຟຊັ່ນ ຈາກສູນດີດີສອນສ້າງແບບ ແລະ ຕັດຫຍິບ. ຖ້າວ່າບັນດາທ່ານພ້ອມແລ້ວ, ເພາະສະນັ້ນຂໍສຽງຕົບມືດັງໆຕ້ອນຮັບທັງ 16 ໝາຍເລກ.